ສະບາຍດີ ມື້ນີ້ກໍມາຢູ່ກັບຊ່ອງສະແຕັກຕາມສະໄຕເນາະ ແຕ່ມື້ນີ້ເຮົາກໍຊິພາທຸກຄົນໄປກິນກ້ອຍກະປອມເນາະ ແຕ່ວ່າເຮົາເຮັດບໍ່ທັນແລ້ວເນາະ. ອັນນີ້ຄືກະປອມເນາະ ນີ້ກະປອມເນາະ. ອັນນີ້ກໍເປັນຜັກ ກໍເປັນອັນຜັກທີ່ກິນກັບກ້ອຍກະປອມຫັ້ນແຫຼະ. ແຕ່ວ່າກ່ອນທີ່ເຮົາໄປກິນກ້ອຍກະປອມ ເຮົາກໍດັງໄຟກ່ອນເນາະ. ກະປອມຍັງອັນນັ້ນເດ້ຊະ ຂອງມື້ກີ້ນີ້ເນາະ ຂອງແຖວນີ້ແຫຼະ. ເຮົາຊິດັງໄຟກ່ອນ. ທຸກຄົນ ຕອນນີ້ເຮົາກໍກຳລັງດັງໄຟເນາະ ເພື່ອຊິຫຼົ່ນກະປອມເນາະ ຄືຊິກ້ອຍຫັ້ນແຫຼະ. ສະບາຍດີ. ໄຟນີ້ກໍລຸກຍາກ. ສະບາຍດີ. ນີ້ໄຟກໍລຸກແລ້ວເນາະ. ອັນນີ້ຄືກະປອມທຸກຄົນ ນີ້ປະມານສີ່ຫ້າໂຕນີ້ແຫຼະເນາະ ບໍ່ຫຼາຍ. ນີ້ທຸກຄົນ ເຮົາຊິຫຼົ່ນກະປອມກັນເນາະ. ທຸກຄົນ ຕອນນີ້ເຮົາກະຊິຫຼົ່ນກະປອມເນາະ ໄຟເຮົາກະລຸກເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ຄືກະປອມເນາະ ຊິຫຼົ່ນກະປອມເນາະ. ປອມ. ກິນຢູ່ນາມື້ນີ້ ບັນຍາກາດກໍດີ ຄ່ອຍຄ່ຳຍາມແລງ. ເຮົາຊິຫຼົ່ນ ຫຼົ່ນແລ້ວເຮົາກໍຊິໄປປີ້ງເນາະ ແລ້ວກໍມາສັບ ສັບ ສັບ ເຮັດກ້ອຍເນາະ. ກໍແລ້ວແລ້ວເນາະ ໂຕຕໍ່ໄປ ໂຕທີສອງ. ແບບນີ້ແຫຼະວິຖີຊີວິດແບບບ້ານໆເນາະ. ນີ້ ປອມ. ໂຕທີສາມ ໂຕທີສອງກໍແລ້ວເນາະ ໂຕທີສາມ. ຮົາກໍລົນໄຟທີ່ຮຽບຮ້ອຍແລ້ວເນາະ ເຮົາກໍຊິໄປລ້າງນ້ຳ ແລ້ວກໍໄປປີ້ງເນາະ ລ້າງນ້ຳໄປເລີຍ. ນີ້ເຮົາກຽມມາຢ່າງດີເນາະ ລ້າງນ້ຳແລ້ວກໍປີ້ງເນາະ. ມາກັບຫຼານມື້ນີ້ ໂອ້ ອັນນີ້ໄຂ່ມັນທຸກຄົນ ໄຂ່ກະປອມເນາະ. ເອົາ ສະບາຍດີອີກເທື່ອດຽວເນາະ ເຮົາກໍຊິລົງມືກິນແລ້ວພຸ້ນ. ສະບາຍດີກ້ອງ ສະບາຍດີເນາະ. ເຮົາຊິມາແນະນຳຜັກເນາະ ອັນນີ້ຄືໝາກຖົ່ວ ອັນນີ້ ມາກິນກັບ ອັນນີ້ໝາກແຕງເນາະ ແລ້ວກໍຜັກສະຫຼັດ ອັນນີ້ຍອດໝາກມ່ວງກະສໍເນາະ ອັນນີ້ໝາກມ່ວງກະສໍ. ເອົາເດ້ ບໍ່ເວົ້າຫຼາຍເນາະ ຊິລົງມືກິນເລີຍເດ້. ມາກິນເລີຍມື້ນີ້ ອັນນີ້ເຂົ້າເນາະ ບໍ່ໄດ້ເຮັດໃຫ້ເບິ່ງເນາະ ກິນເລີຍເດ້ ກິນເລີຍ. ເຂົ້າໜຽວເນາະ ນີ້ກໍໝາກຖົ່ວ. ໃຈ ແຊບ. ອັນນີ້ຜັກກັບເນາະ ຜັກສະຫຼັດ. ກ້ອຍກະປອມ ແຊບ. ກິນກັບຫຼານເນາະ ມື້ນີ້ສອງຄົນ. ຄັບ. ນີ້ ມາໃກ້ເລີຍ ກ້ອຍກະປອມລະ. ເອົາໂດດລົງໄປເນາະ. ແຊບ. ສະຫຼັດ. ອັນນີ້ກໍຜັກສະຫຼັດ ອ່ະ ເຂົ້າ. ແຊບ ໄດ້ເລື່ອງ ໄດ້ເລື່ອງ. ພໍຄ່ຳຍາມແລງ ກິນກ້ອຍກະປອມ ກ້ອຍກະປອມ. ລືມບອກອະ ມະມ່ວງກະຊໍນະ ກ້ອຍໃສ່ມະມ່ວງກະຊໍ ແຊບ. ລູກໂດດລົງໄປ ລູກໂດດ. ເຜັດ ເອົາມາຄົວໃຫ້ຫຼານ. ແຊບ ໄດ້ເລື່ອງ ໄດ້ເລື່ອງ ກ້ອຍກະປອມ.